ກະຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ສະຖານີລົດໄຟຫຼວງພະບາງນັ້ນເອງ, ກຳລັງຈະເດີນທາງໄປທີ່ນະຄອນຫຼວງວຽງຈັນ. ຕອນນີ້ຂະບວນລົດນີ້ສອງຂະບວນເລີຍຕໍ່ກັນພີ່ນ້ອງເອີຍ. ຄວາມຍາວບໍ່ໃຫ້ວ່າ ປານນັ້ນຍັງເຕັມເນາະ. ໂອ້ ພິລຶກ ຊ່ວງນີ້ຜູ້ໂດຍສານນີ້ຖືວ່າແໜ້ນເລີຍພີ່ນ້ອງເອີຍ, ບໍ່ວ່າຈະເປັນຊາວຕ່າງປະເທດ ແລ້ວກະຄົນລາວເຮົາເອງ. ຫຼັກໆກໍຄືນັກທ່ອງທ່ຽວຈີນຊ່ວງນີ້ພີ່ນ້ອງ ເຕັມແໜ້ນເລີຍ. ຂະບວນດຽວບໍ່ພໍຕໍ່ຖ້ຽວເນາະ, ຕ້ອງໄດ້ຕໍ່ສອງຂະບວນ, ປານນັ້ນຍັງເຕັມ. ຈອງປີ້ຍາກໆ ພີ່ນ້ອງ, ຈອງທີ່ນັ່ງນີ້ຍາກເລີຍ ເພາະວ່າເກືອບວ່າທຸກຂະບວນເຕັມທຸກວັນເລີຍ. ອອກຈາກນີ້ໄປຫາທີ່ນະຄອນຫຼວງວຽງຈັນມີຫົກຂະບວນຕໍ່ວັນ, ແລ້ວກະນະຄອນຫຼວງວຽງຈັນມາຫາຫຼວງພະບາງຫົກຂະບວນຕໍ່ວັນ. ໃນນັ້ນກໍຈະມີຂະບວນລ້ານຊ້າງນີ້ ແມ່ນຂະບວນນີ້ເລີຍ, ຄວາມໄວປະມານ 160 ກວ່າກິໂລ, ແລ້ວກໍມີອີກຂະບວນໜຶ່ງທີ່ວ່າໄວກວ່ານີ້ໜ້ອຍໜຶ່ງ, ລາຄາກໍຈະແພງຂຶ້ນຕື່ມ. ແລ້ວມີຂະບວນໜຶ່ງທີ່ວ່າເປັນລົດໄຟທຳມະດາ, ລາຄາປະຢັດເລີຍ, ຄວາມໄວຢູ່ທີ່ປະມານ 140 ປາຍ 150 ກິໂລແມັດນີ້ແຫຼະ. ດຽວອຸ່ນໃຈຈະເຂົ້າໄປທາງໃນກ່ອນ. ຄວາມຍາວເນາະ. ໂອ້ ພີ່ນ້ອງເອີຍ, ເຂົ້າໄປເບິ່ງທາງໃນວ່າຈະແໜ້ນສ່ຳໃດ. ຄົນກໍຢາກວ່າເຕັມເນາະ, ຢາກວ່າເຕັມລະ. ແຕ່ວ່າລົດນີ້ຈະໄປຈອດທີ່ ປົກກະຕິຈອດຢູ່ສະຖານີວັງວຽງ, ບາງຄັ້ງຈະຈອດສອງສະຖານີ ລະຫວ່າງຫຼວງພະບາງຫານະຄອນຫຼວງວຽງຈັນ, ຈະໄປຈອດທີ່ວັງວຽງ ແລ້ວກະໂພນໂຮງ. ອອກໄດ້ພີ່ນ້ອງ, ເລີ່ມອອກແລ້ວເນາະ. ຄວາມໄວຢູ່ທີ່ປະມານ 161 62 ກິໂລແມັດຕໍ່ຊົ່ວໂມງ, ໄວສຸດລະ. ຕາມທີ່ອຸ່ນໃຈໄດ້ທ່ຽວໄປທ່ຽວມາເລື້ອຍໆ ແລ້ວກະສັງເກດເບິ່ງຄວາມໄວນີ້ ກະຢູ່ປະມານນີ້ລະ 161 162. ເສັ້ນທາງທາງລຸ່ມນີ້ກະເປັນເສັ້ນທາງເລກທີ 13, ເສັ້ນທາງເລກທີ 13. ຖ້າທ່ານທ່ຽວທາງນີ້ໄປນະຄອນຫຼວງວຽງຈັນ ກໍຈະໃຊ້ເວລາເກືອບ 10 ຊົ່ວໂມງພຸ້ນລະ ກວ່າຊິຮອດຈາກຫຼວງພະບາງຫານະຄອນຫຼວງວຽງຈັນ ດ້ວຍການທ່ຽວຕາມເສັ້ນທາງເລກທີ 13 ນີ້ເກືອບ 10 ຊົ່ວໂມງພີ່ນ້ອງເອີຍ. ແຕ່ວ່າລົດໄຟນີ້ຈະໃຊ້ເວລາພຽງແຕ່ 2 ຊົ່ວໂມງປາຍໜ້ອຍໜຶ່ງ, ກໍແລ້ວແຕ່ວ່າເພິ່ນຈະຈອດຫຼາຍປານໃດ. ນອກຈາກຈອດສະຖານີເອົາຜູ້ໂດຍສານຂຶ້ນລົງແລ້ວ, ເພິ່ນຍັງຈອດຫຼີກລົດໄຟດ້ວຍກັນເອງ, ເພາະວ່າລົດໄຟນີ້ຈະເປັນລາງດຽວ, ບາງຄັ້ງຈະມີລົດໄຟສວນທາງມາອີກທາງ, ເພິ່ນກໍເລີຍວ່າຕ້ອງໄດ້ຈອດລໍຖ້າຫຼີກກັນຢູ່. ບາງຄັ້ງຈະຈອດເທື່ອດຽວ, ບາງຄັ້ງຈອດສອງເທື່ອ. ເພາະວ່າອຸ່ນໃຈທ່ຽວດ້ວຍລົດໄຟນີ້ເກືອບວ່າເດືອນໜຶ່ງຫຼາຍໆຄັ້ງເລີຍແຫຼະເນາະ. ເປົ້າໝາຍຂອງອຸ່ນໃຈໄປນະຄອນຫຼວງວຽງຈັນມື້ນີ້ ກະເພື່ອຈະໄປເບິ່ງໄປຊົມຫໍພິພິທະພັນໄມ້ທີ່ວ່າໃຫຍ່ສຸດໃນໂລກພີ່ນ້ອງ, ໄປລໍລຸ້ນເບິ່ງນຳກັນ. ຈອດອີກແລ້ວພີ່ນ້ອງ, ຈອດ ຖືວ່າເປັນຈອດຄັ້ງແລກອອກຈາກຫຼວງພະບາງມາ ລໍຖ້າລົດໄຟສວນທາງແບບນີ້ເນາະ. ອັນນີ້ຈະເປັນລົດໄຟຄວາມໄວທຳມະດາ, ລົດໄຟຊ້ານັ້ນເອງ, ຫຼີກກັນ ກະແລ່ນໄວພໍສົມຄວນເນາະ. ລຽບຮ້ອຍ, ເຮົາໄປຕໍ່ໄດ້, ບາດນີ້ໄປຕໍ່ໄດ້. ຮອດເຂດວັງວຽງລະພີ່ນ້ອງ, ເຂດກາສີ, ກາສີວັງວຽງ, ກໍຈະເຫັນພູເຫັນຜາແບບນັ້ນ. ທາງລົດໄຟເສັ້ນນີ້ອອກຈາກຫຼວງພະບາງມາວັງວຽງນີ້ ໂອ້ຍ ພີ່ນ້ອງເອີຍ, ບໍ່ຢາກຈະພັນລະນາພູຜາ, ມີອຸໂມງຫຼາຍໆ ຈະເຂົ້າຫູຕະຫຼອດເລີຍ, ບໍ່ເຫັນວິວ. ນອກຈາກວ່າມາໃກ້ໆກັບວັງວຽງກໍຈະເຫັນວິວແບບນີ້ຫຼາຍຂຶ້ນ. ແລ້ວກະອອກຈາກວັງວຽງໄປຫານະຄອນຫຼວງວຽງຈັນ ກໍຈະມີທົ່ງພຽງກວ້າງຂວາງ ແລ້ວກະສາມາດເບິ່ງອອກໄປຈັ່ງຊີ້ໄດ້ ໂດຍບໍ່ຕ້ອງເຂົ້າອຸໂມງຫຼາຍ. ໃກ້ໆຈະຮອດວັງວຽງແລ້ວພີ່ນ້ອງເອີຍ. ພູຜາປ່າໄມ້ແບບນີ້ແຫຼະ ເຂດວັງວຽງ. ຜູ້ໂດຍສານຂຶ້ນລົງຢູ່ທີ່ສະຖານີວັງວຽງນີ້ ຫຼາຍພໍສົມຄວນ ໂດຍສະເພາະນັກທ່ອງທ່ຽວ. ແລ້ວອີກຢ່າງ ສະຖານີວັງວຽງກະເປັນສະຖານີຫຼັກ ສະຖານີໃຫຍ່. ເສັ້ນທາງລົດໄຟເສັ້ນນີ້ກໍຈະມີສະຖານີຫຼັກໆ ກໍຄືນະຄອນຫຼວງວຽງຈັນ, ວັງວຽງ, ຫຼວງພະບາງ, ອຸດົມໄຊ, ນາເຕີຍ ແລ້ວກະບໍ່ເຕັນ. ຖືວ່າເປັນສະຖານີຫຼັກໆ ທີ່ວ່າລົດໄຟໂຕຄວາມໄວສູງນີ້ຈະຈອດເປັນປົກກະຕິ ຈະແວ່ເປັນປົກກະຕິ. ແຕ່ວ່າກໍມີຫຼາຍສະຖານີທີ່ວ່າເປັນສະຖານີຍ່ອຍ ສະຖານີນ້ອຍ ບາງຄັ້ງລົດໄຟຄວາມໄວສູງນີ້ຈະບໍ່ຈອດ ເພິ່ນຈະຈອດຢູ່ແຕ່ສະຖານີຫຼັກໆ ແລ້ວໂຕສະຖານີຍ່ອຍຫັ້ນຈະເປັນລົດໄຟຄວາມໄວທຳມະດາຫັ້ນຈອດໄປເກືອບທຸກສະຖານີເລີຍ. ລົດໄຟຂະບວນນີ້ຈອດຢູ່ແຕ່ວັງວຽງ ຕອນນີ້ໃກ້ໆຈະຮອດນະຄອນຫຼວງວຽງຈັນແລ້ວ ໃກ້ໆຈະເຂົ້າສະຖານີນະຄອນຫຼວງວຽງຈັນແລ້ວພີ່ນ້ອງເອີຍ. ກະໃຊ້ເວລາໄປ 2 ຊົ່ວໂມງປະມານນີ້ 2 ຊົ່ວໂມງປາຍໜ້ອຍໜຶ່ງ. ລຽບຮ້ອຍພີ່ນ້ອງ ຮອດແລ້ວ ຮອດແລ້ວນະຄອນຫຼວງວຽງຈັນ. ຄົນຫຼາຍໆ ຜູ້ໂດຍສານເຕັມສອງຂະບວນຕິດກັນ ສອງຂະບວນເຊື່ອມກັນ ກະໝາຍຄວາມວ່າຜູ້ໂດຍສານນີ້ເປັນພັນພີ່ນ້ອງ ຫຼາຍພິລຶກມື້ນີ້. ແຕ່ວ່າຢາກວ່າ 80-90% ນີ້ເປັນນັກທ່ອງທ່ຽວຈີນ ນັກທ່ອງທ່ຽວຈີນຫຼາຍເລີຍລະພີ່ນ້ອງເອີຍ. ນີ້ຈະເປັນສະຖານີປາຍທາງ ທຸກຄົນກໍຈະລົງຢູ່ທີ່ນີ້ລະ ນະຄອນຫຼວງວຽງຈັນ ຫຼວງພະບາງ. ສຳລັບຂະບວນນີ້ຕົ້ນທາງແມ່ນຈາກຫຼວງພະບາງມາຫາທີ່ປາຍທາງນະຄອນຫຼວງວຽງຈັນ ເພາະວ່າມີບາງຂະບວນຈະເດີນທາງມາແຕ່ປະເທດຈີນ ຫຼືວ່າມາແຕ່ຊາຍແດນຈີນ ຜ່ານຫຼວງພະບາງ ແຕ່ວ່າຂະບວນນີ້ຈະເລີ່ມຢູ່ຫຼວງພະບາງ ຈະທ່ຽວໄປທ່ຽວມາລະຫວ່າງຫຼວງພະບາງ ນະຄອນຫຼວງວຽງຈັນ ແລ້ວກະນະຄອນຫຼວງວຽງຈັນກັບໄປຫຼວງພະບາງ ເພາະວ່າເປັນເສັ້ນທາງທີ່ວ່າມີນັກທ່ອງທ່ຽວ ຫຼືວ່າຜູ້ໂດຍສານທ່ຽວຫຼາຍທີ່ສຸດເລີຍ. ດຽວເຮົາຈະອອກໄປພີ່ນ້ອງ ອອກໄປແລ້ວ ຫຼັງຈາກນັ້ນເຮົາຈະນັ່ງລົດເຂົ້າໃນເມືອງ ເພື່ອໄປຊອກບ່ອນຢູ່ບ່ອນພັກກ່ອນ ຫຼັງຈາກນັ້ນຈຶ່ງຈະວາງແຜນໄປທ່ຽວຫໍພິພິທະພັນແກະສະຫຼັກໄມ້ທີ່ສວຍງາມທີ່ສຸດ ແລ້ວກະໃຫຍ່ທີ່ສຸດໃນໂລກ ວ່າຈັ່ງຊັ້ນ ພີ່ນ້ອງເອີຍ. ລອງໄປລຸ້ນເບິ່ງນຳກັນ ອຸ່ນໃຈກໍຍັງບໍ່ເຄີຍໄປຈັກເທື່ອ ກໍລອງຈະໄປ inspection ເບິ່ງວ່າເປັນຈັ່ງໃດ ກ່ອນອຸ່ນໃຈຈະເອົາລູກຄ້າໄປລົງ ເພາະວ່າອຸ່ນໃຈກໍຄືທີ່ເວົ້າໄປເນາະ ອຸ່ນໃຈເປັນໄກນຳທ່ຽວຈັດທົວ ກໍເລີຍວ່າຕ້ອງໄດ້ໄປ inspection ເບິ່ງກ່ອນວ່າຈະສວຍງາມສ່ຳໃດ. ອຸ່ນໃຈກໍເຫັນແຕ່ທາງໂຊຊຽວມີເດຍທີ່ວ່າຫຼາຍທ່ານເພິ່ນໄດ້ລົງໄປທ່ຽວໄປຊົມ ແລ້ວກະຖ່າຍຮູບຖ່າຍວິດີໂອມາເບິ່ງ ກະສວຍງາມ. ສະນັ້ນອຸ່ນໃຈຕ້ອງໄດ້ໄປສຳຜັດຕົວຈິງ ແລ້ວກະເກັບກຳຂໍ້ມູນກ່ອນຈະເອົາລູກທົວ ຫຼືວ່າລູກຄ້າໄປລົງນັ້ນເອງ. ລອງໄປລໍລຸ້ນເບິ່ງນຳກັນ. ຄົນຫຼາຍໆ ພີ່ນ້ອງ ແຕ່ດີແຕ່ສະຖານີໃຫຍ່ແລ້ວກະກວ້າງ ບໍ່ແອອັດປານໃດ. ຖ້າສະຖານີນ້ອຍນີ້ບໍ່ໃຫ້ວ່າເລີຍຄວາມແອອັດ ຍ່າງແຕ່ໂຊນນັ້ນມາຫາໂຊນນີ້ຈົນເມື່ອຍ. ແຕ່ທາງອອກນີ້ກໍຈະແຄບລົງແດ່. ແຕ່ກ່ອນນັ້ນເພິ່ນຈະກວດປີ້ເວລາອອກ ມາຊ່ວງນີ້ບໍ່ເຫັນກວດ ຖ້າກວດປີ້ນີ້ກໍຈະຊ້າລົງຕື່ມ ເພາະວ່າຜູ້ໂດຍສານຫຼາຍ. ລຽບຮ້ອຍພີ່ນ້ອງ ອອກມາຢູ່ທາງນອກນະຄອນຫຼວງວຽງຈັນ. ດຽວເຮົາຈະນັ່ງລົດເຂົ້າໄປ ຈະມີຫຼາຍທາງເລືອກ ບໍ່ວ່າຈະເປັນລົດເມ ລົດຕຸກໆ ລົດແທັກຊີຕ່າງໆ. ຕອນນີ້ກຳລັງເຂົ້າໄປໃນເມືອງ ອອກຈາກນີ້ໄປຫາໃຈກາງເມືອງກະປະມານ 10 ປາຍ 20 ນາທີນີ້ແຫຼະ ຖ້າລົດບໍ່ຕິດ. ຖ້າເປັນຊ່ວງລົດຕິດແດ່ໜ້ອຍໜຶ່ງ ກໍຈະໃຊ້ເວລາປະມານ 25 ຫາ 30 ນາທີ. ຊ່ວງຕອນບ່າຍໆແບບນີ້ອາດຈະລົດບໍ່ຫຼາຍປານໃດ ຄົນອາດຈະບໍ່ຫຼາຍເນາະ ຮ້ອນ ອາກາດຮ້ອນພິລຶກ. ຢູ່ຫຼວງພະບາງກະຍັງວ່າບໍ່ຮ້ອນຂະໜາດນີ້. ມານະຄອນຫຼວງວຽງຈັນນີ້ ປາໂທ້ ພີ່ນ້ອງເອີຍ ມື້ນີ້ 37 ອົງສາເຊລຊຽສ. ວ້າວ ຖືວ່າສຸດຍອດ ຢູ່ຫຼວງພະບາງ 32-33 ອົງສາ. ຕຶກຢູ່ທາງໜ້າເປັນໂຮງແຮມ ເປັນຕຶກທີ່ສູງສຸດໃນປະເທດລາວພີ່ນ້ອງ. ນະຄອນຫຼວງວຽງຈັນ ຮອດແລ້ວພີ່ນ້ອງ. ອາດຈະໄປຊອກບ່ອນນອນກ່ອນເນາະ ຊອກບ່ອນນອນ ແລ້ວກະສຳລັບມື້ນີ້ເວລາອາດຈະບໍ່ພໍທີ່ຈະໄປເບິ່ງຮອບພິພິທະພັນ ເພາະວ່າສະຖານທີ່ດັ່ງກ່າວເປັນສະຖານທີ່ໃຫຍ່ໂຕມະໂຫລານກວ້າງຂວາງ ອາດຈະໃຊ້ເວລາຢ່າງໜ້ອຍຈັກ 2-3 ຊົ່ວໂມງໃນການທ່ຽວຊົມເບິ່ງຮອບພິພິທະພັນ. ສະນັ້ນ ອຸ່ນໃຈຈະເອົາໄວ້ເປັນຄລິບຕໍ່ໄປ ຈະໃຫ້ທ່ານຜູ້ຊົມ FC ທັງຫຼາຍໄດ້ຮັບຊົມແນ່ນອນ ຮອບພິພິທະພັນດັ່ງກ່າວ. ແຕ່ວ່າຖ້າຈະເອົາມາລວມຢູ່ໃນຄລິບດຽວນີ້ ອາດຈະຍາວເກີນໄປ, ໃນເມື່ອຄລິບຍາວເກີນໄປ ແລ້ວກະຈະໜ້າເບື່ອໃນການເບິ່ງການຊົມເນາະ ພີ່ນ້ອງເນາະ. ໂອເຄ ກະຊິປະມານນີ້ລະພີ່ນ້ອງເອີຍ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມຮັບຊົມຊ່ອງອຸ່ນໃຈເດີມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີ.